ສອນໃຊ້ງານ Smart Watch Kids ເນາະ. ໂຕນີ້ເປັນລຸ້ນສຳລັບເດັກ. ດຽວເຮົາຈະມາສອນວິທີແກະສາຍກ່ອນ. ໂຕຂ້າງໆນີ້ຈະເປັນບ່ອນໃສ່ຊິມເນາະ ໂຕນີ້ ໃຊ້ເລັບມືແກະອອກໄດ້ເລີຍໂຕນີ້. ເອົາເລັບມືງັດໄດ້ເລີຍໂຕນີ້. ໂຕນີ້ເປັນບ່ອນໃສ່ຊິມ. ໃນກ່ອງຈະມີເປັນສາຍຫ້ອຍນຳເນາະ ສຳລັບໃຜທີ່ບໍ່ຢາກໃສ່ເປັນໂມງ ກໍສາມາດເຮັດຫ້ອຍເປັນສາຍຄໍໄດ້ຄືກັນ. ໂຕນີ້ທາງຫຼັງບ່ອນນີ້ເນາະ ອັນນີ້ ໃຫ້ເຮົາງັດບ່ອນນີ້ ບ່ອນນີ້ຈະຂຶ້ນວ່າຊີ້. ອັນນີ້ມັນເປີດເຄື່ອງຢູ່. ປົກກະຕິເຮົາງັດນີ້ມັນຈະເປັນເມນູກ້ອງເນາະ. ເພາະທາງຫຼັງນີ້ຈະມີກ້ອງອີກອັນໜຶ່ງ ຖ່າຍໄວ້. ທາງຫຼັງຈະມີບ່ອນສາກເນາະ ໂຕນີ້ເປັນບ່ອນສາກ. ເອົາສາຍມາແປະໃສ່ນີ້ ມັນຈະເປັນບ່ອນສາກໂມງ. ໂຕນີ້ໝູນໄດ້ເດີໂຕນີ້. ສ່ວນວິທີແກະສາຍແມ່ນໂຕນີ້ເນາະ. ບ່ອນນີ້ມັນຈະມີລັອກຢູ່ ໃຫ້ເຮົາຕູດມາຕາມລູກສອນນີ້ ແຕ່ເຮົາເອົາໄດ້ນີ້. ສຳລັບໃຜທີ່ບໍ່ຢາກໃສ່ເປັນໂມງ ກໍສາມາດເອົາສາຍມາຄ້ອງຢູ່ນີ້ ຫ້ອຍຄໍໄດ້. ເອົາໄວ້ເວລາໃຫ້ລູກໄປໂຮງຮຽນເນາະ ໂຕນີ້ ສາຍຄໍ ສາຍຄ້ອງຈະມີແຖມໄປນຳເລີຍ. ດຽວເຮົາມາເບິ່ງວິທີຕັ້ງຄ່າພື້ນຖານກ່ອນ. ອັນດັບແລກ ວິທີປ່ຽນພາສາກ່ອນເລີຍ. ໂຕນີ້ເນາະ ໂຕນີ້ຈະເປັນເມນູຕັ້ງຄ່າ ເຂົ້າໄປເນາະ ເລື່ອນລົງມາເນາະ ໂຕນີ້ເນາະ ມັນຂຽນວ່າ Language ເນາະ ອັນໂຕທຳອິດ Language ເລືອກພາສາ. ພາສາໄທຈະຢູ່ທາງລຸ່ມ. ໂຕນີ້ພາສາລາວກໍມີເນາະ ແຕ່ດຽວເຮົາໃຊ້ພາສາໄທມັນຈຶ່ງໃຊ້ງ່າຍ. ກົດ ໂຕນີ້ມັນຈະປ່ຽນເປັນພາສາໄທເນາະ ເມນູນີ້. ດຽວເຮົາມາເຊື່ອມ Wi-Fi ກ່ອນ. Wi-Fi ໂຕນີ້ ເຂົ້າເຄືອຂ່າຍໄດ້. ໃຜມີຊິມກໍສາມາດເອົາຊິມໃສ່ໄດ້ເລີຍເດີ ໃສ່ຊິມແລ້ວກໍໂທໄດ້ເລີຍ. ແຕ່ຕອນນີ້ເຮົາບໍ່ໄດ້ເອົາຊິມມາ ດຽວເຮົາຈະເຊື່ອມຕໍ່ Wi-Fi ເອົາ. Wi-Fi ຂຶ້ນມາແລ້ວ. ເຮົາໃສ່ລະຫັດກ່ອນ. ໂຕນີ້ໃສ່ແລ້ວນະ ກົດເຊື່ອມຕໍ່. ເປັນໝາຍຕິກນີ້ແປວ່າເຊື່ອມແລ້ວແລ້ວ. ດຽວເຮົາຈະມາສອນຕັ້ງ Play Store ເນາະ ເອົາໄວ້ສຳລັບໂຫຼດແອັບຕ່າງໆເນາະ. ໂຕນີ້ Play Store ດຽວອີເມວເຮົາຈະຂຶ້ນໃນໜ້າຈໍໄວ້ໃຫ້ເລີຍເນາະ. ສຳລັບໃຜທີ່ບໍ່ມີອີເມວ ດຽວເຮົາເອົາອີເມວແຈ້ງໃຫ້. ເຂົ້າມາໂຕນີ້ໃຫ້ເຮົາກົດເອົາອີເມວໃສ່ເນາະ. ດຽວອີເມວເຮົາຈະຂຶ້ນໃຫ້ເດີ. ດຽວເຮົາຂໍອະນຸຍາດພິມກ່ອນ ເພາະວ່າແປ້ນພິມມັນນ້ອຍ ມັນພິມຍາກ. ດຽວກ້ອງໜ້າຈະບໍ່ເຫັນ. ຕົວນີ້ຈະເປັນລະຫັດເນາະ. ກົດໃສ່ແລ້ວກະກົດຖັດໄປໄດ້ເລີຍ. ຕົວນີ້ເລື່ອນລົງມາລຸ່ມ ກົດຍອມຮັບ. ເລື່ອນລົງມາກົດຍອມຮັບ. ຕົວນີ້ມັນກະໄດ້ແລ້ວເນາະ. ເວລາເຮົາຢາກໂຫຼດແອັບຫຍັງ ເຮົາກະສາມາດຄົ້ນຫາ ຫຼືວ່າຂຽນໄປໄດ້ເລີຍເນາະ. ຕົວນີ້ຈະເປັນໃຊ້ຄືກັບໂທລະສັບທົ່ວໄປເລີຍ. ຕົວນີ້ຈະເປັນສະເປັກສຳລັບເດັກເນາະ ມັນເລີຍສະເປັກເລີຍບໍ່ແຮງປານໃດ. ເຮົາແນະນຳໃຫ້ໃຊ້ແບບເອົາໄວ້ໄປໂຮງຮຽນແລ້ວໃຊ້ໂທ ມັນຈະໃຊ້ງ່າຍກ່ອນ. ຫຼິ້ນແອັບຕ່າງໆກະຫຼິ້ນໄດ້ ແຕ່ວ່າມັນຈະບໍ່ລື່ນໄຫຼຄືກັບໂທລະສັບເຮົາ ເພາະວ່າສະເປັກລຸ້ນນີ້ເພິ່ນບໍ່ໄດ້ອອກແບບມາໄວ້ສຳລັບໃຊ້ງານພວກໂຊຊຽວຕ່າງໆ. ດຽວມາເບິ່ງລູກຫຼິ້ນຕ່າງໆເນາະ. ເລື່ອນລົງມາມັນຈະຄືກັບໂທລະສັບທົ່ວໄປເລີຍ. ອັນນີ້ຈະເປັນແສງຂຶ້ນແສງລົງ. ອັນນີ້ກະເປັນສຽງ ປິດສຽງໄດ້. ອັນນີ້ເປີດບລູທູດ ເປີດໂໝດຕ່າງໆ. ອັນນີ້ກ້ອງກະມີເນາະ ກ້ອງຖ່າຍຮູບໄດ້. ຕົວນີ້ແມ່ນບ່ອນໂທ ເວລາໃສ່ຊິມສາມາດໂທຄືກັບໂທລະສັບເລີຍ. ອັນນີ້ຕົວເປັນ QR code ສຳລັບລົງທະບຽນແອັບເນາະ. ຕົວນີ້ຕົວລຸ່ມ QR code ຕົວລຸ່ມນີ້ເນາະ QR code ສຳລັບໂຫຼດແອັບ. ແອັບຈະເປັນໜ້າຕາປະມານນີ້ແຫຼະ. ດຽວເຮົາລອງໂຫຼດມາກ່ອນ. ແອັບຈະເປັນຕົວນີ້ເນາະ SE Tracking ເນາະ Tracker. ດຽວເຮົາລອງໂຫຼດມາເຊື່ອມຕໍ່ກ່ອນ. ສ່ວນຟັງຊັນຕ່າງໆ ກະຄືກັບໂທລະສັບທົ່ວໄປເລີຍ. ເໝາະເລີຍສຳລັບລູກຫຼານໃຜທີ່ໄປໂຮງຮຽນແລ້ວບໍ່ຢາກໃຫ້ເອົາໂທລະສັບໄປ ຫຼືໂຮງຮຽນເພິ່ນບໍ່ໃຫ້ເອົາໂທລະສັບໄປ ສາມາດເອົາໂມງຕົວນີ້ໄປນຳໄດ້ເລີຍ. ຫຼັງຈາກເຮົາໂຫຼດແອັບມາແລ້ວ ເຮົາກະກົດເປີດເນາະ. ຕົວນີ້ກົດອະນຸຍາດ. ຕົວນີ້ໜ້າຈະເປັນແອັບສຳລັບຕິດຕາມສະມາດວັອດ ຫຼືວ່າຕິດຕາມໂມງຕົວນີ້ເນາະ. ກະເຄຍໄປ ອະນຸຍາດ. ອັນນີ້ ຕົວນີ້ໃຜມີອີເມວກະສາມາດເອົາອີເມວໃສ່ໄດ້ເລີຍເນາະ. ດຽວອະນຸຍາດລົງທະບຽນກ່ອນ. ກົດລົງທະບຽນແລ້ວກະເອົາອີເມວສ່ວນໂຕໃສ່ໄດ້ເລີຍ. ດຽວເຮົາໃສ່ອີເມວ ຫຼືເອົາອີເມວທີ່ເຮົາແຈ້ງເມື່ອກີ້ໃສ່ກໍໄດ້ເນາະ. ດຽວຂໍອະນຸຍາດພິມກ່ອນ. ໂຕແຖວທີສອງທີ່ຂຽນວ່າລະຫັດ ໂຕນີ້ໃຫ້ເຮົາພິມລະຫັດຕາມຮູບນີ້ເນາະ ຕາມຮູບຂຶ້ນມານີ້. ສ່ວນໂຕນີ້ແມ່ນໃຫ້ເຮົາຕັ້ງລະຫັດ ຕັ້ງຕາມໃຈເຮົາເລີຍ 6 ຫາ 8 ຫາ 16 ໂຕ ແຕ່ວ່າຕ້ອງມີຕົວເລກ ແລ້ວກໍຕົວອັກສອນປົນກັນເນາະ ລະຫັດໂຕນີ້. ຫຼັງຈາກຕັ້ງແລ້ວເນາະ ຢ່າລືມມາກົດຕິກບ່ອນນີ້ເນາະ ຕິກບ່ອນມົນໆນີ້ ກົດຍອມຮັບໂຕນີ້. ໂອເຄ ກົດຕິກແລ້ວກໍກົດລົງທະບຽນໄດ້. ໂຕລະຫັດນີ້ຕ້ອງລະວັງເນາະ ເພາະວ່າຕ້ອງເປັນຕົວອັກສອນ ແລ້ວກໍຕົວເລກທີ່ບໍ່ຢູ່ໃນບັນຊີເຮົາພ້ອມເນາະ ມັນຈຶ່ງຕັ້ງໄດ້. ເມື່ອກີ້ນີ້ເຮົາພິມໂຕລະຫັດທີ່ເພິ່ນໃຫ້ມາຜິດເນາະ ມັນເລີຍບໍ່ໄດ້. ລະຫັດໂຕທີສອງ ເມື່ອກີ້ນີ້ເຮົາພິມລະຫັດໂຕນີ້ຜິດເນາະ ມັນເລີຍບໍ່ໄດ້. ລະຫັດໂຕນີ້ເຮົາຫຼົງພິມໂຕ O ເປັນເລກ 0 ຢ່າລືມພິມໃຫ້ຖືກຕາມທີ່ຮູບຂຶ້ນມານີ້ເນາະ ມັນຈຶ່ງໄດ້. ນີ້ເຮົາລົງທະບຽນແລ້ວ ເຮົາກົດອອກໄປ ກົດຄ່ອຍອອກກັບມາ ແລ້ວກໍເອົາອີເມວທີ່ເຮົາຕັ້ງເມື່ອກີ້ນີ້ມາພິມໃສ່ນີ້ ກັບລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ ລະຫັດຜ່ານໂຕທີສາມເນາະ. ໂອເຄ ດຽວເຮົາພິມກ່ອນ. ຫຼັງຈາກໃສ່ອີເມວ ລະຫັດທີ່ເຮົາລົງທະບຽນແລ້ວ ກົດເຂົ້າລະບົບ. ອັນນີ້ບັນທຶກໄວ້ ມັນກໍຈະເຂົ້າມາໜ້ານີ້ເນາະ. ຕົວນີ້ເຮົາສາມາດເພີ່ມອຸປະກອນໄດ້ເນາະ ກົດຕົວນີ້ ເພີ່ມອຸປະກອນ. ຂັ້ນຕອນນີ້ເຮົາໃສ່ຊື່ ຊື່ນີ້ເຮົາໃສ່ຫຍັງກໍໄດ້ເນາະ. ອັນນີ້ ຕົວນີ້ແມ່ນບ່ອນສະແກນກັບໂມງ ກົດອະນຸຍາດໄປ. ນີ້ບ່ອນ QR code ທີ່ເຮົາບອກເມື່ອກີ້ນີ້ເລີຍເນາະ ມາສະແກນ. ນີ້ ຕົວມີ QR code ລົງທະບຽນຕົວທຳອິດນີ້ ເຮົາເອົາໂມງມາສະແກນ. ສະແກນມັນຈະຂຶ້ນລະຫັດມາ ເຮົາກໍໃສ່ຊື່ຕາມນີ້ເລີຍ ມັນສາມາດປ່ຽນໄດ້ເດີຊື່ນີ້ ກົດຮັບຊາບເລີຍ. ຕ້ອງພິມຊື່ໃສ່ກ່ອນເນາະ ຕົວຢ່າງເຮົາພິມໃສ່ PO ເນາະ. ຕົວນີ້ເຮົາກໍຈະເຊື່ອມ ແປວ່າຕົວນີ້ເຮົາລັອກອິນກັບໂມງຮຽບຮ້ອຍແລ້ວ. ເຮົາສາມາດແຊັດກັບໂມງນີ້ໄດ້ຄືກັນ. ດຽວເຮົາລອງແຊັດເບິ່ງເນາະ. ແຊັດເປັນສຽງກໍໄດ້ເດີ. ດຽວເຮົາລອງພິມໄປກ່ອນ. ນີ້ ແຊັດມັນຈະເຂົ້າມາໂມງນີ້ ເອົາໄວ້ແຊັດກັບລູກ ເວລາລູກໄປໂຮງຮຽນໄປຊີ້ເລີຍ. ລູກກໍສາມາດກົດສຽງ ຫຼືວ່າພິມຫາເຮົາ ສົ່ງສະຕິກເກີກໍໄດ້ ອີໂມຈິເນາະ. ນີ້ມັນຈະຂຶ້ນມາແບບຊີ້ເລີຍ. ອັນນີ້ເປັນຟັງຊັນຄ່າວໆເນາະ. ຕົວນີ້ເປັນຕົວຄົ້ນຫາອຸປະກອນ ເວລາທີ່ແບບ ເວລາເຮົາລືມໂມງໄວ້ໃສນະ ເຮົາສາມາດກົດຢູ່ນີ້ ເພື່ອໃຫ້ໂມງມັນຈະສົ່ງສຽງ ແລ້ວມີ ເພື່ອແຈ້ງເຕືອນວ່າເຮົາເອົາໂມງໄວ້ໃສນະ. ຕົວນີ້ສາມາດເພີ່ມໄດ້ໃນກໍລະນີທີ່ເຮົາມີໂທລະສັບສອງເຄື່ອງ ສາມາດເພີ່ມໄດ້ເນາະ ເຊື່ອມກັບ ຕັ້ງເປັນກຸ່ມແຊັດໄດ້ແບບຊີ້ເລີຍ. ນີ້ເພີ່ມແຊັດ ກຸ່ມແຊັດ. ຕົວນີ້ຈະເປັນຕຳແໜ່ງທີ່ຕັ້ງຂອງໂມງເນາະ. ເວລາລູກເຮົາໄປໂຮງຮຽນ ເຮົາຢາກຮູ້ວ່າລູກໄປໃສ ຫຼືວ່າຢູ່ໃສແດ່ນະ ເຮົາສາມາດເຊັກຢູ່ນີ້ໄດ້. ແຕ່ຕົວນີ້ມັນຕ້ອງຣີເຟຣຊແດ່ ສັນຍານເນັດຕ້ອງແຮງເນາະ ຕົວນີ້ເນາະ ມັນຈຶ່ງເຫັນວ່າຢູ່ໃສແດ່. ນີ້ມັນຈະຂຶ້ນມາຊີ້ເລີຍວ່າຢູ່ໃສ ຂຶ້ນວ່າລູກເຮົາຢູ່ໃສ. ມາດຊູມໄດ້ເລີຍເນາະ. ມັນຈະຂຶ້ນປະມານນີ້ເລີຍ ເອົາໄວ້ເຊັກວ່າລູກເຮົາລັກໄປຫຼິ້ນໃສຈັ່ງຊີ້ ແລ້ວກໍຂຶ້ນບອກວ່າໂມງນີ້ມີແບັດເຕີຣີເຫຼືອເທົ່າໃດເທົ່າໃດ ຄ່າວໆປະມານນີ້ເນາະ. ສ່ວນຟັງຊັນອື່ນໆກໍຈະຄ້າຍຄືກັບໂທລະສັບເລີຍໂຕນີ້ ເຮົາແນະນຳໃຫ້ໄປລອງຫຼິ້ນເບິ່ງຕື່ມ. ສ່ວນແຊັດແມ່ນເຮົາແນະນຳໃຫ້ແຊັດໃນແອັບທີ່ເຊື່ອມຕໍ່ເມື່ອກີ້ເນາະ ເພາະວ່າຖ້າເຮົາມາຫຼິ້ນນຳພວກເຟສບຸກ ວັອດແອັບ ລາຍ ແມ່ນຫຍັງຈັ່ງຊີ້ນະ ລຸ້ນນີ້ມັນສະເປັກບໍ່ແຮງ ມັນຈະກິນແບັດເຕີຣີ ແລ້ວກໍມັນຈະບໍ່ລື່ນໄຫຼຄືກັບໂທລະສັບເຮົານະ ເພາະວ່າມັນເປັນລຸ້ນທີ່ອອກແບບມາສຳລັບເດັກໂດຍສະເພາະລຸ້ນນີ້.